ສະບາຍດີເອັຟຊີ ຄລິບນີ້ກໍຊິມາເວົ້າເລື່ອງໝູເນາະ ລາຄາໝູໃນຕະຫຼາດຝັ່ງລາວເນາະ ຄືເນາະ ລ້ຽງນີ້ກໍວ່າຍາກແຫຼະເນາະທຸກຄົນເນາະ ຕອນຂາຍນີ້ກໍມາຍາກອີກ ອ້ອນວອນແມ່ຄ້າ ໃຫ້ແມ່ຄ້າມາຊື້ໝູນີ້ ໂອ້ຍ ໂທນຳໜີສີໄພກໍບໍ່ມາເນາະ ແຕ່ວ່າລາຄາໝູນີ້ກໍຕົກເປັນຢູ່ໃນຂັ້ນວ່າໂຊນແດງແຫຼະເນາະ ບໍ່ມີໂຊນເຫຼືອງໂຊນຫຍັງດອກ ຄືວ່າຢູ່ໃນໂຊນທີ່ວ່າລາຄານີ້ລົງຮອດ 33 ແຕ່ວ່າລາຄາຫົວອາຫານບັດຂາຍສ່ຳເກົ່າ ລາຄາໜ້າຄຽງຕະຫຼາດກໍຍັງໄດ້ດີກວ່າໝໍຜູ້ໜ້າຟາມຂາຍຢູ່ເນາະເອັຟຊີ. ໂອ້ຍ ຈັ່ງມາຫຼຸບແປ້ຫຼຸບແປດ ຄັນເຈັກຫວຽດບໍ່ເຂົ້າມາ ເຈັກບໍ່ເຂົ້າມາຊື້ນີ້ ກໍແນວນີ້ແຫຼະ ແມ່ຄ້າລາວເຮົາຊື້ກັນເອງນີ້ ໂອ້ຍ ໂກງລາຄາ ຫຼຸບ ພີ່ນ້ອງ ລ້ຽງຫຼາຍຫຼຸບຫຼາຍ ລ້ຽງໜ້ອຍຫຼຸບໜ້ອຍ ເດືອດຮ້ອນ ກະວ່າຊິໃຫ້ພໍໄດ້ມີເສດຖະກິດຄອບຄົວເນາະ ຫຍຸ້ງ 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 ໂອ້ຍ ພິລຶກໂພດໝູນີ້.